ສີ່ຄົນຄາວດຽວເນາະ ເຈາະ ເຕົ້າກະໝໍ້ໃນຕົວເລີຍ ກະໝໍ້ຫຼາຍນະ ກະໝໍ້ຫຼາຍຕີ ແຕ່ຍັງຢືດ ຕີ ພໍດີເພິ່ນເລົາເສົາແລ້ວກໍເຮັດນີ້ເລີຍເນາະ ຈວດຈາດເນາະ ຖືວ່າເຮັດມື້ນີ້ ລົງມືມື້ນີ້ເລີຍ ຕົກລົງມື້ນີ້ກໍລົງມືມື້ນີ້ເລີຍ. ໂດຍ ມາຊ່ວງເພິ່ນພັກກິນເຂົ້າພໍດີເນາະ ໂຕ ພີ່ນ້ອງເອີຍ ເອົາ ຖືວ່າຮື້ຖອນເອົາເສົາອອກຮຽບຮ້ອຍ ພີ່ນ້ອງເອີຍເນາະ ມື້ນີ້ກະ ຫ້ວຍ ຕົກລົງປຶບ ມາປັບ ຈັດການປັບໂລດນີ້ເນາະ ເລົາແອດແອດເຈາະເລີຍ. ເອົາ ຖືວ່າຄ່າສ້າງໃນລາຄາ 22 ລ້ານເນາະ ກະຖືວ່າຊ່າງເພິ່ນມາເລີ່ມມື້ນີ້ເລີຍ ພີ່ນ້ອງເນາະ ຕົກລົງກັນໄດ້ແລ້ວຮຽບຮ້ອຍ ມື້ວານນີ້ກະທາງບ່າວຈັນເນາະ ໄດ້ຄຸຍໄດ້ລົມເນາະ ເພາະວ່າງົບເຮົາມາມັນພໍໄດ້ແລ້ວ ກະເລີຍເອົາຊ່າງມາເລີຍ ແລ້ວກະຕົກລົງລາຄາກັນ ພີ່ນ້ອງເນາະ. ເອົາ ກ່ອນອື່ນ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ບາດນີ້ເພິ່ນຊິຫ້າງໄວ້ບໍ່ເນາະ? ອໍ ມັນຄືຈວດແທ້ອັນນີ້ບໍ່? ເລົາມື້ນີ້ເຮັດມື້ນີ້ເລີຍເນາະ. ກຳລັງກິນເຂົ້າບໍ່? ໂອ້ຍ ໂດຍ ໂດຍ ຮະ? ມັນບ່າຍໂມງເຄິ່ງເລີຍເນາະ. ກິນກັບຫຍັງນີ້ນະ? ອົບລີງບໍ່? ແຊບບໍ່ອົບລີງ? ມັນອັນນ່າ ແບບແບ້ນີ້ບໍ່? ເອົາເນາະ ກິນເຂົ້າທ່ຽງ. ມື້ນີ້ເຮັດຂັ້ນຕອນໃດກ່ອນ? ເສົານີ້ບໍ່? ແມ່ນ. ອໍ ມີແຕ່ວ່າອັນບາກໄວ້ກ່ອນເນາະ. ຈັກຄົນຊ່າງນີ້? ສີ່ຄົນນີ້ບໍ່? ໂດຍ. ອໍ ຄ່ອຍເຮັດໄດ້ ຢ່າເຮັດໄວໄດ້ເດ້ເນາະ. ເຮັດຊ້າໆກໍໄດ້ເນາະ. ເອົ້າ ເພິ່ນຢາກເຮັດວຽກອື່ນອີກ ເນາະ. ຕົວເນາະ ກໍຍາມທາງໄຮ່ທາງສວນ ຊ້າໆ ມື້ອື່ນອອກທາງແລ້ວມື້ອື່ນ. ໂດຍ ໂດຍ. ໄວກໍຕາມເດີ ເງິນຄຳຕຳຫົວໜ້ານີ້. ໄວລະບໍ່ແມ່ນຫຍັງ ມັນຍັງບໍ່ມີອັນນ່າແນວມາອີກເດ້. ພວກນັ້ນເດ້ ອຸປະກອນຍັງບໍ່ທັນຄົບເດ້. ແມ່ນ. ຄ່ອຍໆເປັນຄ່ອຍໆໄປ. ບໍ່ໄດ້ກໍຈຳເປັນໂຈະກ່ອນແຫຼະ. ແຕ່ວ່າ ໄດ້ແລ້ວໄປເຮັດອີກ. ແມ່ນ. ຟັງເບິ່ງເນາະ. ໃຜຊິຫ້າງນີ້ ຊິຫ້າງໝ່ອງໃດນີ້ນະ? ຫ້າງ ໝ່ອງນີ້ແຫຼະ ມ້າງຕົວນີ້. ມ້າງມື້ໃດນີ້ນະ? ມື້ຈະແລ້ວນີ້ແຫຼະ. ມື້ແລ້ວເຂົາ ປະກອບແລ້ວ ປະກອບແລ້ວລະຊິມ້າງ. ນັ້ນນະ ເຮັດຕູບແລ້ວຢູ່ຂ້າງນັ້ນເບິ່ງ. ພັກເຊົາຄາວດຽວ. ແມ່ນ. ເພື່ອເຮັດກິນເຮັດຫຍັງ ເອົາແປ້ນນີ້ກະປູນອນຢູ່ຫັ້ນແຫຼະ. ນອນດິນຕາມ. ໂດຍ ໂດຍ. ນອນດິນກິນເຂົ້າຫຸງແຕ່ຢາມັນ ຈັ່ງນັ້ນມັນກໍແລ້ວ. ບໍ່ເຫິງດອກເນາະ. ນີ້ ຂະໜາດມື້ນີ້ມາຊ່ວງຈັກໂມງນີ້ມານີ້ນະ? 7 ໂມງບໍ່? ໂມງນັ້ນແຫຼະ 7 ໂມງລະ. 7 ໂມງເນາະ. ໂດຍ. ຕອນໂທໄປຫາບ່າວຈັນບໍ່? ໂດຍ. ໂທໄປ ຕົກລົງວ່າໂອເຄ ແລ້ວກໍມາຈວດເລີຍ. ຈວດເລີຍ. ເອົາ ຄັກໆໆເນາະ. ໃຊ່ ເລົາແລ້ວເບິດແລ້ວບໍ່? ທຸກຕົ້ນແລ້ວບໍ່? ເຫຼືອ ຍັງ. ແລ້ວແລ້ວຕົວນັ້ນກໍເນາະ. ຕົວນັ້ນກໍແລ້ວ ເລົາ. ຍັງແຕ່ເຂົາບັກນີ້. ບັກຊະເນາະກໍແລ້ວແຫຼະ. ໂດຍ ມື້ນີ້ກໍແລ້ວແຫຼະເນາະ. ມື້ນີ້ກໍແລ້ວ. ໂອ້ ເອົາ ຄັນເດີນເຂົາກໍປະກອບ. ໄມ້ຕົວນີ້ອ່ອນບໍ່ຕົວນີ້? ອ່ອນບໍ່? ຄືແຂງຢູ່ບໍ່? ອ່ອນ ເບົາ ເບົາ. ຄືຊິອ່ອນຕົວນີ້ ຄືຊິເບົາເນາະ. ໄມ້ຍັງກ່ອນ. ໂອ້ຍ ໄມ້ຂາວຫັ້ນບໍ່? ຈັ່ງວ່າເຮົາກໍບໍ່ ຫຼາຍເດ້ ໄມ້ຂາວເລີຍນີ້. ບໍ່ຄ່ອຍຈັກໄມ້ປານໃດ. ໄມ້ມັນຫຼາຍເກີນເນາະ. ມີແຕ່ຊະນິດໄມ້. ພັກກິນເຂົ້າກ່ອນ ກິນເຂົ້າແລ້ວກໍເລົາໄມ້ຕົວນີ້. ໄມ້ອັນນັ້ນມັນປະ ມັນເປັນໄມ້ດິບ ມັນຢາກເອັນແດ່ເນາະ. ກໍໄດ້ຢູ່ດອກ. ບໍ່ແມ່ນຄັງ. ໂດຍ. ຄັງມັນ ພວກມັນກິນ. ຂຽງນີ້ຍັງບໍ່ທັນມີ ຂຽງນີ້ກໍໄດ້ ຕອນນີ້ອັນນັ້ນເນາະ. ເຮີ້ຍ ຄືບໍ່ກິນເຂົ້າ? ຮະ? ອີ່ມແລ້ວ. ອີ່ມແລ້ວ? ໂດຍ. ໂອ້ ບໍ່ຢາກ ບໍ່ກິນບໍ່ລີງນະ? ບໍ່. ຮະ? ເຄີຍກິນຢູ່ບໍ່? ບໍ່ເຄີຍກິນລີງ? ລອງກິນມີຫຍັງ? ຜູ້ສາວກິນລີງມາບໍ່ໄດ້ຜົວເຮີ້ຍ. ຮະ? ຜູ້ສາວກິນລີງຢ້ານບໍ່ໄດ້ຜົວ. ເອົ້າ ຜູ້ສາວກິນລີງຢ້ານບໍ່ໄດ້ຜົວບໍ່? ໂອ້ ໂອ້ ແມ່ນດີບໍ່? ແມ່ນ. ໂອ້ ຢ້ານຜິດສະແດງ. ເນາະ ກິນແລ້ວນະ ບາງເທື່ອຊິໄດ້ຜົວໄວ. ເນາະ. ຍັງໄດ້ໄວຕິເນາະ. ຍັງໄດ້ໄວ. ລີງນີ້ລີງໂຕໃຫຍ່ເດ້ເນາະ. ໂຕໃຫຍ່. ບໍ່ແມ່ນລີງລົມລີງຫຍັງເນາະ. ລີງໂຕໃຫຍ່ເດ້ ບໍ່ແມ່ນລີງລົມ. ແຕ່ເຮົາບໍ່ເຄີຍກິນ ຂະໜາດລີງລົມຍັງບໍ່ເຄີຍ. ໄມ້ບາກ ໄມ້ບາກນີ້ແມ່ນແຫຼະ. ຮະ? ໄມ້ບາກ ເຂົາເອີ້ນໄມ້ບາກ. ໄມ້ບາກບໍ່? ໄມ້ບາກ. ເຂົາເອີ້ນອາຕານ. ອາຕານ. ໄມ້ບາກ. ແຕ່ມັນເປັນໄມ້ເນື້ອອ່ອນເນາະ. ເນື້ອອ່ອນ ແຕ່ເຂົາຕັດຢູ່ພູມີແຕ່ໄມ້ແນວນີ້. ແຕ່ໄມ້ອ່ອນໆ. ເອົາ ມື້ອື່ນມື້ຮືບໍ່ເລີ່ມມ້າງນີ້ ຫຼືວ່າຈັ່ງໃດ? ອັນນີ້ກະຕ໊ອບ ແລ້ວປະກອບກ່ອນ. ແລ້ວປະກອບກ່ອນ. ແລ້ວປະກອບນີ້ແຫຼະຊິມ້າງ. ແບບລະເພື່ອເຮັດກິນເພື່ອຫຍັງ. ໄປຕັ້ງຢູ່ຫັ້ນເນາະ. ຕັ້ງຢູ່ມຸມນັ້ນ. ເພື່ອຊິແລ້ວນີ້ກໍ ໂອ້ ມັນກໍຕ້ອງ ໂດຍ ຕັ້ງນອນຢູ່ຫັ້ນ. ກໍເຫິງເຕີບຢູ່ເພື່ອຊິແລ້ວ ອັນນີ້ກໍເພາະວ່າງົບປະມານມັນຍັງບໍ່ພຽງພໍເນາະ ມີແຕ່ຄ່າສ້າງຊື່ໄດ໋ນີ້ນະ. ແຕ່ວ່າໄດ້ຕັ້ງຂຶ້ນແລ້ວກໍຍັງດີຫັ້ນນະເນາະ. ເພາະວ່າມັນຍັງຂາດຫຼາຍສິ່ງຫຼາຍຢ່າງ ແບບມັນໄດ້ຂຶ້ນມັນຕັ້ງແລ້ວ ມຸງກໍເຮັດນອນຢູ່ລຸ່ມກໍໄດ້. ໂດຍ ແນວນັ້ນນະ. ບໍ່ຍາກດອກ. ໂດຍ ໂດຍ. ອັນຍາມນີ້ຄັນບໍ່ ມັນກໍຝົນບໍ່ຫຼາຍແດ່ ບໍ່ແມ່ນຄືຍາມຝົນ. ແມ່ນ. ໄມ້ຕອກຮອກຕາກໍພໍກໍດຽວເລົາເບິ່ງກ່ອນເນາະ. ແມ່ນ. ໄລ່ເບິ່ງກ່ອນ. ໄລ່ເບິ່ງກ່ອນ ໂຕໃດບໍ່ພໍ. ແມ່ນ ຍັງບໍ່ທັນຮູ້ເດ້. ເດັກນ້ອຍຄືຫຼາຍແທ້ກໍມື້ນີ້. ຮະ ບໍ່ໄດ້ເຂົ້າໂຮງຮຽນບໍ່? ເຂົາພັກມື້ນີ້ ບໍ່? ໂດຍ. ຫຼານເຮົາກໍບໍ່ໄດ້ໄປ. ໂດຍ ເອົາ ເພິ່ນພັກກິນເຂົ້າກ່ອນເນາະ ແລ້ວກໍຈັ່ງຊິເລົາໂຕນີ້. ໂຕນີ້ໄມ້ຄືນບໍ່ນີ້? ໄມ້ຄື. ໄມ້ຄືໂຕນີ້ເນາະ ໄມ້ນີ້ມີແຕ່ 5 ແມັດເບິດຕິ? 5 ແມັດກໍມີ 6 ແມັດກໍມີ. 5 ແມັດ 6 ແມັດເນາະ. ເປັນ 5 ຄູນ 6. ຮະ? 5 ຄູນ 6. 5 ຄູນ 6 ແລ້ວເນາະ. 5 ຄູນ 6 ແລ້ວ. ແມ່ນບໍ່? ບໍ່ແມ່ນນະ. 5 ຄູນ 7. 5 ຄູນ 7. 5 ຄູນ 7 ກໍດີ. ໃຫຍ່ ໃຫຍ່ຢູ່ເນາະ. ຫຼັງອັນທີ່ຂຶ້ນມື້ເຊົ້ານີ້ 6 ຄູນ 4 ມື້ເຊົ້ານີ້ 6 ຄູນ 4 ພໍດີງາມເນາະ. ເຮັດຫຼາຍກໍຄືຮູ້ຫັ້ນແຫຼະ ງົບປະມານເນາະ ເງິນບໍ່ພຽງພໍ. ເອົາຕາມງົບປະມານ. ເອົາ ບໍ່ພັກບໍ່? ກິນແລ້ວໄດ້ນຳຕໍ່ເລີຍບໍ່ນີ້? ເຂົານຳຕໍ່ເລີຍ. ອໍ ເຕີມພະລົງພະລັງກ່ອນເນາະ. ໂອ້ ຮະ? ຄ່ອຍເຮັດໄປເລີຍ ຄ່ອຍເຮັດໄປເລີຍ. ຄ່ອຍເຮັດໄປເລີຍ. ຄັກກໍບໍ່ແລ້ວ. ໂດຍ ແຕ່ເສົານີ້ນີ້ຄັກຢູ່ໂຕນີ້ເນາະ ກັບເສົານີ້ເນາະ. ເສົາໂຕນີ້ແມ່ນໄມ້ຫຍັງໂຕນີ້? ໄມ້ຂີ້ເຫຼັກບໍ່? ທອນ ທອນ. ຮະ? ທອນ. ທອນ. ເລີຍໄປທອນແຫຼະ. ໄປທອນ. ມີຢູ່ສອງຕົ້ນນະ ສາມຕົ້ນເນາະ ທີ່ວ່າອັນແບບໄມ້ດັກແຂງເລີຍເນາະ. ແຕ່ວ່າກາຍນີ້ຈະເປັນໄມ້ເນື້ອອ່ອນໝົດເລີຍ. ເບົາກໍເບົາ. ໂດຍ ເບົາພ້ອມອັນນີ້ນະ. ເອົາລົງນ້ຳນີ້ລອຍແບບວ່າພູຂຶ້ນເລີຍໄດ໋. ພູເລີຍລະ. ເນາະ. ໄມ້ມັນ ເຂົາອັນນັ້ນແຕ່ດົນແລ້ວ ເຂົາບັກເອົາໄວ້ແຕ່ດົນແລ້ວໄມ້. ໂດຍ ເນາະ. ເປັນຈັ່ງໃດທາງນີ້ຄືນັ່ງເສົ້າໜ້າບູດທຸຍູ້ຢູ່ບາດນີ້ ຮະ? ບໍ່ ຮະ? ໜາວບໍ່? ໂອ້ ໂຍເນາະ ຄືນັ່ງຄ້ຳຄາງໜ້າບູດທຸຍູ້ຢູ່. ລີງກໍບໍ່ກິນ ກິນລີງ. ກິນລີງມັນມີແຮງ ເນາະ. ເຮັດລີງມັນ ມັນບິນໄດ້ເນາະ. ບິນໄດ້. ມັນມີສີ່ມືພຸ້ນ. ກົກໄມ້ນີ້ ກົກໄມ້ນັ້ນ ມັນກໍດອກ ມັນກໍເຮັດຄື ຄືກັນ. ໂດຍ. ເຫັນຊ້າງມັນຈັບອັນນັ້ນໂລດ. ກິນລີງ. ກິນລີງລະໄວບໍ່? ໄວໂລດ. ເນາະ. ເອົາລຸຍຕໍ່ເລີຍເນາະ. ຕອກປອກໆໆເລີຍລະບາດ. ບໍ່ພັກນະເນາະ. ຄ່ອຍເຮັດນີ້ ຄ່ອຍເຮັດໄປເນາະ. ພັກກໍບໍ່ໄດ້ນອນຄືເກົ່າ ມັນບໍ່ມີໝ່ອງນອນເນາະ. ພັກກໍນອນ ເອົາອີກ ເຮົາກໍຢາກນອນບໍ່ໄດ້ ບໍ່ໄດ້ເລີຍ. ນີ້ເດ້ນີ້ M100 ກໍເຕີມອີກ. ຈັກໂມງເພິ່ນນະອອກບໍ່? ຮະ? ອອກໃສ? ອອກທາງ ຍັງທັນໄດ້ອອກ. ເຫິງເຕີບຢູ່ ໄດ້ 2 ໂມງ. ຈັ່ງວ່າຍັງບໍ່ຮູ້ ເຮົາຊິອອກໄປຫັ້ນຢູ່. ເຮົາຢາກອອກທາງໄປນະ. ໂດຍ ເຄື່ອງເຮົາໄດ້ບໍ່? ອອກທ່າລົດ ດຽວທ່າລົດເມືອວຽງ. ເອົາ ຊິເມືອວຽງບໍ່? ໂດຍ. ອໍ ໂດຍ ໂດຍ. ເປົາສາມເປົາ. ຊິເມືອມື້ນີ້ບໍ່? ເອີ. ເນາະ ມາແຕ່ໃສພໍ່? ຊິເມືອວຽງເມືອຫຍັງ? ມາເຮັດວຽກ. ເປັນລາວບໍ່ຜ່ອນເຂົານະ ຫາກິນ. ອັນນີ້ມາຢ້ຽມບ້ານບໍ່? ໂດຍ. ອໍ ມາແຕ່ກິນວັນເສົາເດ້. ອໍ ເອົາຂອບເຂົາ ມາພີ້ລະມັນເນາະ. ຄູ່ປີແຕ່ລະປີລະມາ. ມັນຊິໄປສູ່ວຽກພຸ້ນຕໍ່. ໂດຍ. ອໍ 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 ເຖົ້າແລ້ວ ຂີ້ຄ້ານທັງໄຮ່ທັງສວນ. ບໍ່? ມັນກໍເຮັດບໍ່ໄຫວແລ້ວ. ເລີຍໄປຫາເປັນ ລປພ. ໂດຍ. ເດືອນເທົ່າໃດກໍເພິ່ນໃຫ້? ໂອ້ຍ ລູກນະ ຄັນເດືອນບໍ່ໄດ້ເອົາ ບໍ່ໄດ້ເບີກເງິນ 3 ລ້ານ 5 ແຕ່ 3 ລ້ານ 5 ກິນນະ. ອໍ ຜູ້ດຽວກໍລ້ານ 5 ໝົດເງິນ. ກິນເດ້ ຄັນບໍ່ໄດ້ເບີກບໍ່ໄດ້ຫຍັງກໍ 3 ລ້ານ 5. ອໍ ນັ້ນນະ ກໍບໍ່ໄດ້ເຮັດຫຍັງ ເບິ່ງເຄື່ອງຂອງເຂົາຊື່ໆ ແບບວ່າບໍ່ໄດ້ເຮັດກໍສ່ຳເຮັດແລ້ວ ຄັນເສຍເຮົາຮັບຜິດຊອບ ເຮົາໃຊ້ແທນ. ໂດຍ ໂດຍ. ແຕ່ບໍລິສັດໃຊ້ ແຕ່ບໍລິສັດໃຊ້ແຕ່ເອົາເງິນເຮົາອີກ ເຂົາຕັດເງິນເດືອນເຮົາ. ຍົກຕົວຢ່າງວ່າ 3 ລ້ານ 5 ເຮົາໃຫ້ລ້ານ 5 2 ລ້ານໃຫ້ເຂົາ. ໂດຍ ໂດຍ. ກໍຈົບ. ສົມມຸດວ່າຍົກຕົວຢ່າງລົດຄັນໜຶ່ງ 30 ລ້ານ ຈົບ 30 ລ້ານຕ້ອງອອກໄດ້. ແຕ່ວ່າເຮົາ ໂດຍ ບໍ່ຢາກເຮັດກໍໄດ້ອອກ. ເສຍເຄື່ອງເຂົາ ບໍ່ໄດ້ເສຍ. ຢາກອອກກໍເຂົາບໍ່ໄດ້ໃຫ້ນັ້ນນະ. ໂດຍ ບໍ່ຈັນລາວເຂົ້າມາແລ້ວບໍ່? ມາແລ້ວ. ອໍ ເມືອເນາະ ອອກເມືອເລີຍ. ຄືວ່າຕອນນີ້ກໍບ່າຍໂມງເຄິ່ງ ອອກເມືອແຕ່ເວັນພີ່ນ້ອງເນາະ. ເມືອໄວຊ່ວງ ຟັງອີກມື້ສອງມື້ເນາະ. ເບິ່ງກ່ອນ ເບິ່ງອັນນ່າ ນີ້ແຫຼະ ຊ່າງເພິ່ນເຮັດນີ້ ກໍບໍ່ມີຫຍັງແລ້ວເນາະ ມີແຕ່ເຫຼົາໄມ້ໄປນຳ. ອັນນີ້ລະຊິເອົາອັນນີ້ ໄມ້ໃນນີ້ເບິດເລີຍບໍ່ ໄປມຸງຫັ້ນນະ? ໂດຍ. ໄມ້ນີ້ແຫຼະ ມ້າງ. ມ້າງມັນບໍ່ຫັກຕິ? ບໍ່ໄດ້ມີໄມ້ຫັກບໍ່? ບໍ່. ໄດ້ຢູ່ບໍ່? ປາດເອົາແຕ່ ໂອ້ຍ ເຮັດຢູ່ນີ້ຊື່ໆ ເຮັດພໍອັນຢູ່ໄດ້ກ່ອນເນາະ. ເອີ ພໍຢູ່ໄດ້. ເປັນກະຕຸບສັງກະສີ. ບັດຂຶ້ນຕົວນີ້ແຫຼະ ເຂົາໄປຍ້າຍຢູ່ນີ້ກໍໄດ້. ໂດຍ ໂດຍ. ມຸງໄດ້ແລ້ວກໍແລ້ວ. ຫັນໜ້າໄປຄືເກົ່າບໍ່? ແບບເກົ່າເນາະ. ອໍ ຖ້າຫັນໜ້າໄປຄືເກົ່າ ໃຫ້ຫັນໜ້າທາງນີ້ເນາະ. ຮະ? ທາງນີ້ຄັບ. ທາງໃດ? ໜ້າຂຶ້ນທາງນີ້. ຫັນໜ້າຂຶ້ນທາງຫົວພີ້ບໍ່? ທາງນີ້ແບບວ່ານອນ ໄວ້ຫົວນອນທາງນີ້ ຄັນເຮົາເດ້. ເດ້ ມັນມັກຄືກິນປະລາວ ຄືມັກກັນຄື ຢ່າງໃນປະລາວເປັນ ໄອ້ໂຕໄນ. ຮະ? ອີງຕາມຜູ້ຢູ່ເນາະ ຫັນໜ້າໄປທາງໃດກໍໄດ້ ຕາມໃຈມັກເນາະ. ໂດຍ ຕ້ອງບອກຊ່າງເພິ່ນໂລດໃດ ມັກແບບໃດ. ຕາຊຽນກາງໃນກໍມີຈອນຕາໃນ. ເນາະ ດຽວ ອັນນີ້ຊິລົງຫ້າງຢູ່ພຸ້ນເນາະ. ລົງຫ້າງຢູ່ພຸ້ນກ່ອນນັ້ນ ລົງຫ້າງຢູ່ພຸ້ນ ກໍມ້າງອັນນີ້ແລ້ວກໍໄປປຸກຢູ່ພຸ້ນ. ເອີ ໃນອັນແມ່ໃຫຍ່ ເພາະວ່າຍັງບໍ່ໄດ້ຫ້າງ ກໍເລີຍຍັງບໍ່ໄດ້ມ້າງເນາະ. ມ້າງເລີຍ ຫາພີ່ຫານ້ອງເລີຍເນາະ ມ້າງເນາະ. ຊິຕັ້ງເຮືອນກໍບໍ່ມີເນາະ. ຮອດໃສຮອດໃສນີ້ນະ ມັນຄືບໍ່ມີຫຼັກມີແດນແດ່? ມີນີ້ແຫຼະ. ຮະ? ສະແດງວ່າໝ່ອງນານຜັກກໍບໍ່ໄດ້ແມ່ນບໍ່? ຂອງມັນນະໝ່ອງນັ້ນ. ຮະ? ບ່ອນຫົວ ຮອດຫົວພຸ້ນບໍ່? ຫົວຕົວນີ້ເດ້ ເຂົາເຮັດນັ້ນ ຂາຫຼັກນັ້ນ. ຮະ? ຂາຫຼັກ ໝ່ອງກົກໝ່ອງໃຫຍ່ຫັ້ນບໍ່? ເອີ. ແມ່ນບໍ່ເລີຍ? ແມ່ນບໍ່ເລີຍ ເຫັນເຂົາເຮັດຫົວແລ້ວ. ວ່າມີແຕ່ແມ່ນບ່ອນນີ້ບໍ່ແມ່ນຕິເນາະ ມັນຕ້ອງແມ່ນເບິດເດ້ນະ. ຕົງນັ້ນຕົງເພື່ອນ. ເກະ. ເອົາ ໂອ້ ໜາວບໍ່ຕູ້? ໜາວບໍ່? ເອີ ເປັນຈັ່ງໃດ ກິນຫວານກິນຢາເນາະ ໄຄແດ່ບໍ່ ສຸຂະພາບຮ່າງກາຍ? ໂອ້ ໄມ້ມັນດິບເນາະ. ໄມ້ມັນດິບນີ້ ໄມ້ດິບນີ້ ຕອນເຮົາເຮັດນີ້ ໂອ້ຍ ປູແປ້ນນີ້ ຄວາມມັນວ່າອັນແຈບເນາະ ມາແລ້ວ ມັນຫ່າງເນາະ. ຫ່າງແຮງແລ້ວບໍ່ແລ້ວນະ ມັນແຫ້ງເດ້. ໃຫ້ເນາະເສົາ. ໂດຍ ໄດ້ຮັບງານເລື້ອຍຢູ່ບໍ່ຊ່ວງນີ້ ຫຼືວ່າແນວໃດ? ອັນເຮັດວຽກນີ້ນະ ເຮັດເຮືອນນີ້ ຍັງມີຫຼາຍບ່ອນຢູ່ບໍ່? ເອີ ຫາກະເຮັດແລ້ວບໍ່ ຫຼືວ່າຈັ່ງໃດ? ຮະ? ອໍ ເອີ ພໍດີມີຕໍ່ນີ້ເລີຍ. ເນາະ ຕໍ່ຢູ່ນີ້ຕໍ່ເນາະ ມື້ນີ້ກໍບໍ່ເຫິງດອກເນາະ. ເຕັມທີ່ກໍປະມານ 2 ທິດ ສີ່ຄົນເດ້ ສີ່ຄົນບໍ່ໄດ້ເຫິງເດ້ ສີ່ຄົນຄາວດຽວເນາະ. ເຈາະ ດາວກະມອນນາຍເຕີໄລ ກະມອນນາຍນະ ກະມອນນາຍຕີ ດາວໄຕຍຸງຢື ຕີ ພໍດີເພິ່ນເລົາເສົາແລ້ວກໍເຮັດນີ້ເລີຍເນາະ. ຈວດຈາດເນາະ ຖືວ່າເຮັດມື້ນີ້ ລົງມືມື້ນີ້ເລີຍ ຕົກລົງມື້ນີ້ກໍລົງມືມື້ນີ້ເລີຍ. ເນາະ ມື້ວານນີ້ທາງເພິ່ນຕົກລົງກັນຢູ່ ພີ່ນ້ອງເອີຍເນາະ. ນີ້ກໍເລີຍໂອເຄແລ້ວ ມາຈວດເລີຍມື້ນີ້ເນາະ. ຕີນເສົາຍັງທັນໄດ້ມີເນາະ. ດຽວເບິ່ງກ່ອນ ເອົາແບບໃດ ຕ້ອງໄດ້ສັ່ງ. ທາງນີ້ກໍໃສ່ຄົນລະເສົາ. ຕົວນັ້ນໄດ້ຕັດບໍ່? ຕັດແລ້ວ. ໜຶ່ງບໍ່ທ່ຽງ ສອງມັນເສຍນີ້ ມັນຊິບໍ່ສັ້ນກວ່າໝູ່ບໍ່ບັດນີ້? ບໍ່ ຕີນເສົາເອົາ 60 ເຊັນ. ບໍ່ ຢ້ານວ່າມັນບໍ່ທໍ່ໝູ່ມັນນະ ຕ້ອງຕັດສ່ຳກັນບໍ່? ສ່ຳກັນແຫຼະ. ໄດ້ຕັດຕົວນັ້ນ ຕົວພວກນີ້ກໍຕ້ອງໄດ້ຕັດໝົດເດ້ເນາະ. ແທກຕົວນີ້ແຫຼະ ຕົວໃຫຍ່ ຕົວຍາວກໍຈຳເປັນຕັດແຫຼະ. ຕັດຕົວນີ້ເປັນຫຼັກເນາະ. ເອີ ເປັນຫຼັກ ເພາະວ່າຕົວອື່ນກໍຊິໄດ້ຕັດຄືກັນ. ຕັດຊື່ໆໆແລ້ວ ອີງຕາມເຂົາ ຜູ້ຊ່າງເຂົາເບິ່ງແລ້ວ ດິນລົງດິນຂຶ້ນ. ໂດຍ ມັນເຂົາຕັດສ່ຳກັນ ຕັດສ່ຳກັນ ມັນກໍພໍດີອີກ ບົນຕັດຕັດ. ເນາະ ເອົາ ມີແຕ່ວ່າເລົາໄມ້ໄປກ່ອນເນາະ ເລົາໄມ້ແລ້ວຈັ່ງປະກອບເຂົ້າຄືເຂົ້າຄາງ. ໃກ້ແລ້ວລະເນາະ ໃກ້ເປັນຄວາມຈິງແລ້ວລະ ອີກບໍ່ດົນບໍ່ນານ ກໍໄດ້ຢູ່ອຸ່ນໆເນາະ. ສົມຊາຍບໍ່ໄດ້ຢູ່ບໍ່? ບໍ່ຢູ່ຊ້ຳ. ໂອ້ ເພິ່ນມາຂາຍໜູບໍ່ທາງນັ້ນນະ? ຊື້ໜູບໍ່ເນາະ? ເບິ່ງກ່ອນ ເບິ່ງກ່ອນເດີ. ຊົງຊິແຊບແທ້ ມາຂາຍໜູບໍ່? ຂາຍໜູບໍ່? ຂາຍໜູບໍ່ນະ? ຂາຍໜູບໍ່? ອໍ ໜູຫຼືຫຍັງຫັ້ນ? ເທົ່າໃດເດ້ເພິ່ນຂາຍເນາະ? ເທົ່າໃດເຮີ້ຍ? ຂາຍເທົ່າໃດນັ້ນ? 250,000. ອໍ ໂຕ ໂອ້ ໂອ້ ບໍ່ກ້າເຂົ້າໄປໃກ້ ຢ້ານຊ່ອງອັນນັ້ນ ພີ່ນ້ອງເອີຍ ເພາະວ່າສ່ວນຫຼາຍມັນຢາກຍາກ. ກັບສັດກັບອັນນີ້ນີ້ ພີ່ນ້ອງເອີຍເນາະ. ເອົາ ກະມາເບິ່ງໜູ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍ ມີແຕ່ວ່າພຸ້ນແຫຼະເນາະ ມື້ໜ້າມື້ໃນກໍມາເບິ່ງອີກເນາະ ອີກບໍ່ກີ່ມື້ສອງມື້ ແລ້ວກະເດີນທາງກັບກ່ອນ ພີ່ນ້ອງເອີຍເນາະ. ເດີນທາງກັບເມືອບ້ານເມືອຊ່ອງກ່ອນ ຈຶ່ງມາໃໝ່ ພີ່ນ້ອງເອີຍເນາະ. ມາເບິ່ງນຳກັນເນາະ ບຶດອີກມື້ໜຶ່ງແມ່ນຈົບ ພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍໜ້າຈະມີຫຼັງດຽວນີ້ແຫຼະ ພີ່ນ້ອງເອີຍ. ແລ້ວຍົກຂຶ້ນ ພີ່ນ້ອງເນາະ ງົບເຮົາກໍມາເລື້ອຍໆເນາະ. ໄປຊະ ພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປແລ້ວ ພີ່ນ້ອງ ສະບາຍດີເດີ.